ຫຼັງຈາກທົດສອບແລ້ວວ່າວາວນ້ຳໃຊ້ໄດ້ປົກກະຕິ, ຈາກນັ້ນເຮົາມາປະກອບເຂົ້າເຄື່ອງ. ທຳອິດແມ່ນເຮົາໃຊ້ເທບພັນທໍ່ນ້ຳນີ້ພັນກຽວກ່ອນ ເພື່ອບໍ່ໃຫ້ນ້ຳມັນຮົ່ວ. ຈາກນັ້ນເຮົາຫັນນັອດສອງໂຕທີ່ກົດວາວນ້ຳໃຫ້ແໜ້ນລົງຫັ້ນອອກ. ຕໍ່ສາຍທໍ່ນ້ຳເປີດໄປເວລາຊັກມືເຂົ້າ. ປະກອບວາວນ້ຳເຂົ້າ. ຫັນນັອດໃຫ້ແໜ້ນ ແລະ ຕໍ່ສາຍໄຟເຂົ້າຄືນ. ຕໍ່ທໍ່ນ້ຳເຂົ້າໃສ່. ເປີດນ້ຳ ທຳການທົດສອບເບິ່ງ. ເດ້ ນ້ຳລົງແລ້ວ. ໂອເຄ ຜ່ານ. ເມື່ອທົດສອບສຳເລັດແລ້ວ, ທຳການປະກອບຝາດ້ານຫຼັງເຂົ້າຄືນ.